ເອົາ ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງທອນ 159 ເນາະ. ມື້ນີ້ຈະພາມາຮັບຊົມດອກເຫັດຕາມເຄີຍເນາະ. ອັນນີ້ຈະຢູ່ຟາມເນາະ ຟາມເຮືອນເຫັດ. ຈະພາມາເບິ່ງວ່າທົ່ງກ້ອນເຊື້ອເນາະ ເບົາທົ່ງຫັ້ນທີ່ເຮົາໄດ້ເຄຍເຊື້ອໄປແລ້ວ ໄດ້ 20 ປາຍກວ່າວັນເນາະ ເລີ່ມແຕ່ວັນທີ 28 29 ຂອງເດືອນ 7 ມື້ນີ້ຖືວ່າວັນທີ 25 26 ເນາະ. ມາເບິ່ງນຳກັນ ມາລຸ້ນເບິ່ງນຳກັນວ່າເບົາເຫັດເນາະ ທົ່ງກ້ອນເຊື້ອເຫັດ ມັນຈະມີການຂະຫຍາຍຫົວເຊື້ອເນາະ ເຊື້ອດອກເຫັດຫັ້ນ ມັນຈະຂະຫຍາຍລາມເຕັມທົ່ງໄດ້ຈັກເປີເຊັນ ໄປເບິ່ງນຳກັນ ມາລຸ້ນເບິ່ງນຳກັນເລີຍເນາະ. ມາ ພາໄປເບິ່ງ ຖືວ່າໄດ້ 20 ກວ່າວັນເນາະ 20 ປາຍວັນ. ສ່ວນລົງຫຼາຍຖືວ່າຂາວແລ້ວເດ້ ເຊື້ອເດີນນີ້ ເກືອບວ່າຫຸ້ມຮອດກົ້ນແລ້ວນີ້ ອີກບໍ່ດົນຈະອອກລະ ອີກບໍ່ດົນຈະໄດ້ເກັບຜົນຜະລິດແລ້ວ. ກໍອອກເຊື້ອເຫັດເດີນເຕັມທີ່ແລ້ວດຽວນີ້. ເດ້ ອອກແລ້ວເດ້ ມັນບຸອອກທາງຂ້າງ ນີ້ເຫັນບໍ່ ນີ້ ເຫັນບໍ່ ນີ້ ເປັນດອກນ້ອຍໆ ບຸອອກທາງຂ້າງ ມັນເລີ່ມລະ ເລີ່ມລະ ຈະໄດ້ເກັບແລ້ວ ດອກເຫັດກຳລັງຊິອອກລະ. ເຫັນບໍ່ ຖືວ່າຊຸດນີ້ຖືວ່າຮັບປະກັນເກືອບວ່າ 99 ເປີເຊັນ. ໂອ້ ອັນນີ້ມັນຕົວຫຍັງກວນນີ້ ນີ້ ນີ້ ຮູມັນຖົງຢາງນີ້ຂາດແລ້ວ ຍັງລົບກວນນະ ຂາດກ່ອນໜ້ອຍໜຶ່ງ. ອັນນີ້ແຖວນີ້ຈະເປັນຈຸດເລີ່ມຕົ້ນເນາະ ມື້ແລກ ມື້ທຳອິດເນາະ ແຖວນີ້ 100 ເບົານີ້ ຈະແມ່ນເລີ່ມເຄຍແຕ່ວັນທີ 28 28 29 ເລີ່ມ ຈຸດເລີ່ມຕົ້ນ ມັນຈຶ່ງວ່າ ອັນນີ້ຈຶ່ງອອກກ່ອນເພິ່ນເດ້ ເດ້. ກະວ່າອາທິດນີ້ມັນເທື່ອຈະອອກເດ້ ມັນຈະເລີ່ມອອກແລ້ວ ທ້າຍອາທິດນີ້ນີ້. ເບິ່ງນີ້ຖືວ່າເຄຍຕາມຫຼັງເນາະ ເຄຍຕາມຫຼັງກໍເຊື້ອເຫັດກໍເດີນຢູ່ ເດີນເຕັມທີ່ຢູ່ເດ້ ເດ້. ຍັງໜ້ອຍໜຶ່ງຈະຈອດລະ ຈະຫຸ້ມຫໍ່ກົ້ນມາແລ້ວ. ນີ້ ຊຸດນີ້ຈະຮັບປະກັນວ່າຈະໄດ້ດອກເຫັດຫຼາຍຢູ່ ສ່ວນຫຼາຍກໍມີຄວາມປອດໄພເນາະ. ຖືວ່າທົ່ງໃດທີ່ເຮົາໄດ້ໃສ່ຫົວເຊື້ອ ຖືວ່າຂາວເຕັມທົ່ງເລີຍເດ້. ຢ່າງໜ້ອຍໜຶ່ງຖືວ່າຈະຈອດແລ້ວເດ້. ອັນນີ້ເຄຍຕາມຫຼັງ ມັນຍັງບໍ່ທັນໄດ້ຈອດເທື່ອ ຍັງ ເບື້ອງນີ້ຮັບປະກັນວ່າຈະອອກກ່ອນເນາະ ເບື້ອງນີ້ເຄຍກ່ອນເພິ່ນ. ເດີນໄປຈຸດທາງໃຕ້ພຸ້ນເນາະ. ເປັນຈັ່ງໃດຝາກຕິດຕາມຮັບຊົມເນາະ ເພື່ອບໍ່ໃຫ້ພາດຄລິບຕໍ່ໄປເນາະ ວ່າມາລຸ້ນເບິ່ງນຳກັນວ່າມັນຈະອອກດອກເຫັດຫຼາຍໜ້ອຍສ່ຳໃດເນາະ ເພື່ອບໍ່ໃຫ້ພາດໃນການຮັບຊົມຄລິບຕໍ່ໆໄປ. ຢ່າລືມກົດໄລ ກົດຕິດຕາມ ຄອມເມັນ ກົດແຊ ເພື່ອຈະໄດ້ເຫັນຄລິບຕໍ່ໆໄປ. ຂໍຂອບໃຈທ່ານທີ່ຮັບຊົມ. ດອກເຫັດ ບໍ່ດົນກໍຈະໄດ້ເກັບແລ້ວດອກເຫັດນະ. ຖືວ່າມັນກໍບຸອອກມາແລ້ວນີ້ ບຸອອກມາທາງຂ້າງ ທາງຂ້າງປອກ.